ພີ່ນ້ອງ. ມື້ນີ້ເຮົາມາເປີດໃຈເວົ້າກັນອີກ ວ່າເວົ້າເລື່ອງຫຍັງແດ່ເນາະ ມື້ນີ້ເນາະ. ເຮົາມາເວົ້າເລື່ອງທະຫານຕຳຫຼວດກັນ ເພາະວ່າທະຫານຕຳຫຼວດນີ້ມັນສຳຄັນຫຼາຍ ວຽກສຳຄັນ ທີ່ຕ້ອງຮັກສາປະເທດຊາດເຮົາເນາະ, ຮັກສາບ້ານເມືອງເຮົາ, ຮັກສາປະຊາຊົນ, ຮັກສາຄົນເຮົາ, ຮັກສາແຜ່ນດິນເຮົາ, ຮັກສາຄົນລາວໃຫ້ຢູ່ດີກິນດີ ໃຫ້ມີຄວາມອຸດົມສົມບູນ, ໃຫ້ປະເທດຈະເລີນ, ຊ່ວຍເຫຼືອຄົນລາວ, ຮັກສາຄົນລາວ. ທະຫານສູ້ເພື່ອຄົນລາວ, ເພື່ອປະເທດລາວ, ເພື່ອຊາດລາວ, ບໍ່ແມ່ນຈະມາຂ້າລາວນຳກັນ. ທະຫານຕ້ອງປົກປ້ອງປະຊາຊົນ. ຄິດເບິ່ງເອົາເດີ, ຜູ້ໃດເປັນທະຫານ, ພວກເຈົ້າຫັ້ນແຫຼະຄວນຕໍ່ສູ້ເອົາປະເທດຊາດ. ພວກເຈົ້າຮັບໃຊ້ພວກໂຈນ, ເຂົາສັ່ງຫຍັງ ພວກເຈົ້າກໍເຮັດຕາມຄຳສັ່ງ. ພວກເຈົ້າລອງບໍ່ເຮັດເບິ່ງແມ. ຄວາມສັ່ງມັນກໍມີແຕ່ຄວາມສັ່ງ, ມັນກໍເກ້ຍຊື່ໆ. ເຂົາຈະເຮັດອີ່ຫຍັງໃຫ້ພວກເຈົ້າໄດ້? ພວກເຈົ້າລຸກຂຶ້ນຕັ້ງເປັນກອງທັບຂອງພວກເຈົ້າແມ. ສູ້ລອງເບິ່ງ, ສູ້ຈັກບາດເບິ່ງ, ສູ້ເພື່ອເອົາບ້ານເອົາເມືອງເບິ່ງ. ອັນນີ້ພວກເຈົ້າສູ້ເພື່ອຫຍັງດຽວນີ້? ເປັນທະຫານເຮັດຫຍັງ? ເປັນຕຳຫຼວດເຮັດຫຍັງ? ປ້ອງກັນຫຍັງລະ? ພວກເຈົ້າປ້ອງກັນຫຍັງ? ຖາມໂຕເອງເບິ່ງ, ເບິ່ງເລິກໆໃນໃຈຂອງພວກເຈົ້າຫັ້ນ, ປ້ອງກັນຫຍັງ? ພວກເຈົ້າມີວຽກມີງານຫຍັງ? ເຮັດຫຍັງໄດ້ແດ່? ຖ້າພວກເຈົ້າບໍ່ຊ່ອຍປ້ອງກັນປະຊາຊົນ, ວຽກຂອງພວກເຈົ້າກໍບໍ່ມີຫຍັງ, ບໍ່ມີຄວາມໝາຍ, ບໍ່ມີຄວາມໝາຍເລີຍ. ພວກເຈົ້າເຮັດຢູ່ດຽວນີ້ເປັນຄົນຮັບໃຊ້ເຂົາ, ເປັນຂີ້ຂ້າເຂົາ, ຮັບໃຊ້ເຂົາ, ບໍ່ມີກຽດ, ບໍ່ມີສັກສີ. ທະຫານເຈົ້າກໍບໍ່ມີເງິນ, ເຂົາກໍບໍ່ຈ່າຍເຈົ້າ, ເຂົາບໍ່ດີໃຈ, ເຂົາກໍບໍ່ຈ່າຍເຈົ້າ. ເຈົ້າມີຄວາມຮູ້, ຝຶກດ້ານທະຫານມາ, ຊ່ອຍເຫຼືອຄົນຂອງເຈົ້າ, ປ້ອງກັນຄົນຂອງເຈົ້າ. ດຽວນີ້ເຈົ້າມີແຕ່ໃຊ້ປືນເທົ່ານັ້ນ ທີ່ຂົ່ມຂູ່ຂົ່ມເຫງປະຊາຊົນຫັ້ນ. ຖ້າປະຊາຊົນມີປືນລຸກຂຶ້ນຕໍ່ສູ້, ພວກເຈົ້າຈະເຮັດຫຍັງໄດ້ແດ່? ປະຊາຊົນຖ້າມີປືນລຸກຂຶ້ນຕໍ່ສູ້ຫັ້ນ, ເປັນຕຳຫຼວດ, ທະຫານຕ້ອງຮັກສາປະຊາຊົນ, ຕ້ອງປ້ອງກັນປະຊາຊົນ. ຮັບໃຊ້, ເຈົ້າກໍຮັບໃຊ້ພວກໂຈນ, ພວກເຈົ້າກໍຮັບໃຊ້ພວກຫວຽດເໜືອ. ພວກເຈົ້າຮັບໃຊ້ເຂົາຫວາ? ເປັນຄົນໃຊ້ເຂົາຫວາ? ເຈົ້າເກີດມາບໍ່ມີສັກສີບໍ? ເຈົ້າກໍຮູ້ໃນໃຈຂອງເຈົ້າ, ສິ່ງທີ່ມັນຖືກ ຫຼື ສິ່ງທີ່ມັນຜິດ, ເຈົ້າກໍຮູ້ໃນໃຈຂອງເຈົ້າ. ເຈົ້າຄິດທວນຫຼັງເບິ່ງດູ, ວຽກງານເຈົ້າມີຫຍັງແດ່? ມັນມີກຽດ, ມີສັກສີຫຍັງແດ່? ເຈົ້າເຮັດຫຍັງໃຫ້ປະເທດຊາດໃຫ້ມັນຈະເລີນແດ່? ໜຶ່ງມາ, ເຂົາສັ່ງມາໃຫ້ເຈົ້າຂ້າຄົນ, ຂ້າຄົນກັບຄົນລາວ, ເຈົ້າໄປຂ້າຄົນລາວ, ມັນຖືກແລ້ວບໍ? ຖ້າແມ່ນເຂົາສັ່ງໃຫ້ທະຫານຜູ້ອື່ນຂ້າລູກຂ້າເມຍເຈົ້າເດ? ຂ້າຄອບຄົວເຈົ້າ, ຂ້າພໍ່ຂ້າແມ່ເຈົ້າ, ໄລ່ເຈົ້າໜີຈາກປະເທດ. ເງິນເດືອນເຂົາຈະຈ່າຍເຈົ້າກະ ບາງເທື່ອເຂົາຢາກໃຫ້ເຂົາກະໃຫ້. ເຈົ້າເຖົ້າເຈົ້າແກ່ມາແລ້ວເດ້, ເຂົາຈ່າຍຫຍັງໃຫ້ເຈົ້າແດ່? 40 ປີແລ້ວເດ້ພໍ່ແມ່ພີ່ນ້ອງ, 40 ປີແລ້ວ. ມັນມີຫຍັງດີຂຶ້ນມາແດ່? ປະຊາຊົນລຸກຂຶ້ນຕໍ່ສູ້, ເຈົ້າກໍຈະລົງມືໃຊ້ອາວຸດຍິງປະຊາຊົນຫັ້ນບໍ? ປະຊາຊົນເວົ້າມັນຖືກເບິດແລ້ວ. ເຂົາເຫັນນ້ຳຕາ, ເຂົາຮູ້ສຶກໃນໃຈຂອງເຂົາ. ເຂົາໃຊ້ປັນຍາ, ຄວາມຄິດ, ຄວາມສາມາດຂອງເຂົາສູ້. ເງິນເດືອນຂອງເຈົ້າໄດ້ຮັບມາກໍຈາກປະຊາຊົນຫັ້ນ. ເພາະສະນັ້ນເຈົ້າຕ້ອງປ້ອງກັນປະຊາຊົນ, ບໍ່ວ່າຢູ່ທາງໃນ ຫຼື ທາງນອກ, ເປັນປະຊາຊົນລາວ. ຄົນລາວເດ້, ທະຫານຕຳຫຼວດ ເຈົ້າເປັນຄົນລາວບໍ ຫຼືເຈົ້າເປັນຄົນຫວຽດນາມເໜືອ? ເຈົ້າເປັນຄົນລາວບໍ? ຖາມໂຕເຈົ້າເອງ ຖາມໃຈເບິ່ງເລິກໆຫັ້ນ. ເປັນທະຫານ ເຈົ້າຕ້ອງປ້ອງກັນ ປົກປ້ອງປະເທດຊາດ ໃຫ້ມັນຢູ່ຄົງທີ່ ຊ່ອຍເຫຼືອຄົນຂອງເຈົ້າ. ຄົນທີ່ເຂົາຮັກຊາດຫັ້ນ ເຈົ້າຮັກຮູ້ ເຈົ້າໄປຂ້າຄົນຮັກຊາດເຮັດຫຍັງ? ມັນບໍ່ມີຜົນປະໂຫຍດອີ່ຫຍັງດອກ. ເຈົ້າເຫັນມາແລ້ວ 40 ປີແລ້ວ ເຈົ້າເຫັນນ້ຳຕາຂອງເຈົ້າ. ມັນບໍ່ຕົວະເຈົ້າດອກ. ວັນນີ້ຟັງໃນໃຈຂອງເຈົ້າ. ໂຈນເຂົາສັ່ງເຈົ້າເຮັດຫຍັງ ເຈົ້າກໍຢ່າເຮັດ ເຈົ້າກໍຢ່າທຳ. ເຈົ້າຕ້ອງຕັ້ງເປັນກຸ່ມຂອງເຈົ້າກໍໄດ້. ເຈົ້າມີສິດ ເພາະວ່າເຈົ້າເປັນທະຫານ. ເກັບມັນເທື່ອລະໜ້ອຍ ຕັດມັນລົງເທື່ອລະອັນສອງອັນ. ເຈົ້າຫາກຈະໄດ້ເປັນຜູ້ນຳປະເທດຊາດເອງ ເພາະວ່າເຈົ້າໃຊ້ຄວາມສາມາດຂອງເຈົ້າຊ່ອຍເຫຼືອປະເທດຊາດ ຮັກສາປະຊາຊົນ. ປະຊາຊົນເຮັດຫຍັງ ເຈົ້າກໍຕ້ອງເບິ່ງ ຮັກສາປະຊາຊົນ. ບໍ່ແມ່ນເຂົາສັ່ງມາແລ້ວເຈົ້າລົງມືໂລດ. ເຈົ້າບໍ່ມີຄວາມຄິດ ບໍ່ມີຄວາມສາມາດ ບໍ່ຄິດ ບໍ່ຕອມໃຫ້ມັນດີໃນໃຈຂອງເຈົ້າ. ບາງຄົນກໍໄດ້ບວດມາແລ້ວ ເຈົ້າກໍຝຶກ ບາງເທື່ອເຈົ້າກໍຝຶກທະຫານມາເກັ່ງຫຼາຍແລ້ວ. ໃຊ້ໃຫ້ມັນເປັນຜົນປະໂຫຍດ ໃຊ້ເພື່ອຮັກສາຊາດ ຮັກສາແຜ່ນດິນຊ່ອຍກັນ ຮັກສາປະຊາຊົນ ບໍ່ວ່າຢູ່ທາງໃນຫຼືທາງນອກ ຄົນລາວນຳກັນ. ຂ້າກັນໄປເຮັດຫຍັງ? ຂ້າກັນເຮັດຫຍັງ? ປະຊາຊົນປະທ້ວງກໍເພື່ອຢາກໄດ້ປະຊາທິປະໄຕ. ປະຊາທິປະໄຕໄດ້ມາ ລູກຫຼານເຈົ້າກໍຈະຈະເລີນ ເຂົາກໍມີໂອກາດ ເຂົາກໍມີໂອກາດເຮັດແນວອື່ນ ມີສັກສີແຂ່ງນຳໂລກອື່ນເຂົາ. ຄິດເຖິງລູກຫຼານເຈົ້າ ຖ້າເຈົ້າຍັງຮັບໃຊ້ພວກໂຈນຢູ່ດຽວນີ້ ອີກບໍ່ດົນ ຫາກຈະເຖິງວິທີເຈົ້າ ຫາກຈະເຖິງໂຕເຈົ້າ ເຂົາກໍຈະມາຈັດການເຈົ້າຄືກັນ. ຢ່າສູ່ລືມ ເປັນຕຳຫຼວດທະຫານ ເຮົາປ້ອງກັນຄົນ. ເຮົາຕັດສິນໃຈເປັນຕຳຫຼວດທະຫານແລ້ວ ເຮົາເຮັດຫຍັງກໍໄດ້ ເຮົາລົງມືຫຍັງກໍໄດ້ ເພາະວ່າເລືອດທະຫານ ມັນຝັງໃນໂຕຂອງເຮົາ ມັນຕາຍບໍ່ໄດ້ ຈົນກວ່າຊາດເຮົາຈະຈະເລີນ ບ້ານເຮົາຈະມີດີກິນດີ ປະຊາຊົນໄດ້ກັບບ້ານ. ປ້ອງກັນປະຊາຊົນ ຊ່ອຍເຫຼືອປະຊາຊົນ ຢ່າໃຫ້ໂຈນ ຢ່າໃຫ້ມາເຟຍ ສັ່ງເຈົ້າໄປຂ້າຄົນລາວອີກ ສັ່ງເຈົ້າໄປຂ້າຜູ້ເຂົາຕໍ່ສູ້ນຳເຈົ້າບໍ່ໄດ້ ຜູ້ເຂົາບໍ່ມີປືນ ຜູ້ເຂົາບໍ່ມີອຳນາດອີ່ຫຍັງທີ່ຈະຕໍ່ຕ້ານເຈົ້າ. ເຈົ້າມີປືນເທົ່ານັ້ນໃດ໋. ຖ້າອວຍປືນໄປຫາຫົວຂອງເຈົ້າຫັ້ນ ເຂົາຍິງລູກດຽວເຈົ້າກໍເບິດແລ້ວ. ເຈົ້າຈະເອົາແນວນັ້ນບໍ່? ຈະໃຫ້ປະເທດລຸກເປັນໄຟແບບຊີ້ຢູ່ບໍ່? ທະຫານຕຳຫຼວດ ລຸກຂຶ້ນເຖີດ ມີກຽດ ມີສັກສີ ປ້ອງກັນປະເທດຊາດນຳກັນເນາະ. ພວກເຮົາເປັນຕຳຫຼວດທະຫານ ພວກເຮົາເປັນຄົນລາວ ພໍ່ແມ່ພີ່ນ້ອງປະຊາຊົນລາວ ເຮົາຕ້ອງຮັກສາແມ້ ເຮົາຕ້ອງຊ່ອຍເຫຼືອກັນແມ້. ເວົ້າຈາກໃຈ ບໍ່ໄດ້ຂຽນອີ່ຫຍັງລົງ ເວົ້າຈາກໃຈໃນກະດູກດຳ. ເຮົາມາເວົ້າກັນໜ້າຕໍ່ໜ້າ ເຮົາເຈີກັນ ເຮົາກອດກັນ ເຮົາຮັກສາກັນ. ຖ້າເຈົ້າດີນຳປະຊາຊົນ ປະຊາຊົນກໍຕ້ອງດີນຳເຈົ້າ ເຂົາກໍຕ້ອງຊ່ອຍເຫຼືອເຈົ້າ. ເຈົ້າບໍ່ຕ້ອງຢ້ານ ເຂົາຫາກປົກຄອງ ເຂົາຫາກໃຫ້ຄວາມຊ່ອຍເຫຼືອພວກເຈົ້າ. ຖ້າພວກເຈົ້າ ຍັງຂົ່ມຂີ່ຂົ່ມເຫງປະຊາຊົນແນວນີ້ ອີກບໍ່ດົນ ປະຊາຊົນມີປືນມື້ໃດ ພວກເຈົ້າຕາຍມື້ນັ້ນ. ຕາຍແລ້ວ ຕາຍບໍ່ແລ້ວ ວິນຍານຂອງພວກເຈົ້າກໍບໍ່ຢູ່ດີເປັນສຸກອີກ ກໍຕົກມໍລະດົກ ກໍໄໝ້ໄປອີກ. ຄິດໃຫ້ມັນດີ ຕັດສິນໃຈໃຫ້ມັນແນ່ ເລືອກຝ່າຍຄຸນນະທຳ ເລືອກຝ່າຍດີ ເລືອກຝ່າຍທີ່ຖືກຕ້ອງ ຟັງໃຈຂອງເຈົ້າ ຟັງເລິກໆ ຄິດໃຫ້ມັນດີ ແລະ ຊ່ອຍເຫຼືອປະຊາຊົນ. ຮູ້ຜິດຮູ້ຖືກ ບໍ່ມີໃຜມາບອກມາສັ່ງເຈົ້າດອກ. ເຈົ້າຕ້ອງຮູ້ຜິດຮູ້ຖືກ ເລືອກຝ່າຍຂອງເຈົ້າ ແລະ ສູ້ສຸດຄວາມສາມາດຂອງເຈົ້າ ຮັກສາປະຊາຊົນ ປະຊາຊົນລາວ. ເຈົ້າຮູ້ວ່າບັນຫາຢູ່ລາວມັນມີຫຍັງແດ່ ມັນເກີດຫຍັງແດ່ຂຶ້ນມາຢູ່ປະເທດເຮົາຫັ້ນ. ເພາະສະນັ້ນ ຮັກສາຄົນລາວ ສູ້ຕໍ່ໄປເນາະຄົນລາວ. ຊາດເຮົາຕ້ອງຢູ່ລອດ ເພາະວ່າເຮົາເຮັດວຽກເຮົາຍັງບໍ່ແລ້ວ ຈົນກວ່າເຮົາໄດ້ປະເທດຊາດເຮົາມາ ຈົນກວ່າປະເທດຊາດເຮົາມັນຈະເລີນຂຶ້ນ ຈົນກວ່າປະຊາຊົນເຮົາໄດ້ກັບບ້ານທຸກຄົນ. ກັບບ້ານກໍມີສັກສີ. ເຮົາສູ້ຕໍ່ໄປ ແລ້ວເຮົາເວົ້າກັນໃໝ່. ເຊົ້າ.